ສະບາຍດີ, ມື້ນີ້ຂ້ອຍຈະພາໝູ່ໆທຸກໆຄົນເນາະ ມາຮູ້ຈັກເກມແມວໄລ່ໜູ. ເຊິ່ງວ່າເກມແມວໄລ່ໜູນີ້ສອນໃຫ້ພວກເຮົາຮູ້ຈັກການເປັນຜູ້ນຳ ແລະ ສອນໃຫ້ສະມາຊິກໃນທີມເປັນຜູ້ນຳໄດ້. ກຸ່ມເປົ້າໝາຍທີ່ວ່າສາມາດຫຼິ້ນເກມນີ້ໄດ້ແມ່ນໄວໜຸ່ມ ຫຼືວ່າອາຍຸ 15 ປີຂຶ້ນໄປ. ຜູ້ໃຫຍ່ກໍສາມາດຫຼິ້ນໄດ້, ແຕ່ວ່າເຮົາຈະບໍ່ໃຫ້ແລ່ນ, ແຕ່ວ່າຍ່າງໃນລະດັບທີ່ສະໝ່ຳສະເໝີ. ອຸປະກອນທີ່ນຳໃຊ້ແມ່ນຈະມີຕັ່ງ. ແລ້ວເກມນີ້ຫັ້ນນະ ແມ່ນເໝາະສຳລັບຈຳນວນຄົນ 15 ຫາ 20 ຂຶ້ນໄປ ແລະ ໃຊ້ເວລາພຽງແຕ່ 20 ຫາ 30 ນາທີ. ກະຕິກາການຫຼິ້ນກໍຄືວ່າ ໜຶ່ງ ຜູ້ນຳແມ່ນຈະຂໍອາສາສະໝັກສາມຄົນ, ຜູ້ທີໜຶ່ງເປັນໂຕແມວ, ຜູ້ທີສອງເປັນໂຕໜູ ແລະ ຜູ້ທີສາມເປັນຜູ້ສັ່ງ. ສ່ວນຄົນທີ່ເຫຼືອເດເຮັດຫຍັງ? ຄົນທີ່ເຫຼືອແມ່ນໄປເປັນກຳແພງ. ຂໍອາສາສະໝັກສາມຄົນ. ອ້າວ ດອກບົວ. ໃຜຈະເປັນແມວ? ເປັນແມວ. ເອື້ອຍຫຼອນເປັນແມວ. ໃຜຈະເປັນໜູ? ຂ້ອຍ. ເອົ້າ ໜູ. ແລະເຈົ້າ? ແລະເຈົ້າ? ເປັນຄົນສັ່ງເນາະ. ເຈົ້າເປັນຄົນສັ່ງ. ແລ້ວເດແຂນອອກເບິ່ງ ຫັນຊ້າຍເດ ແຂນຊ້າຍຫັນ. ຊ້າຍຫັນ. ແຂນດຽວ. ໂອ້ຍ ແຂນດຽວອະ? ບໍ່ ສອງແຂນ. ໂອ້ຍ ບໍ່ລະອຽດ. ຄວາມໝາຍວ່າຄົນຢູ່ທີ່ວ່າທາງນອກຂອບເນາະ ໃຫ້ເດແຂນດຽວ. ເປັນຕາປວດແຂນນະ. ຖ້າວ່າເຮົາຫຼິ້ນເກມນີ້ໃນສະຖານທີ່ກວ້າງ, ທຸກໆຄົນຜູ້ທີ່ວ່າເປັນກຳແພງສາມາດເດແຂນອອກໄດ້ທັງສອງເບື້ອງ. ແຕ່ວ່າອີງໃສ່ໃນບົດວິດີໂອຂອງພວກເຮົາເນາະ ແມ່ນຜູ້ທີ່ວ່າຢູ່ທາງຂອບສາມາດເດແຂນໄດ້ພຽງແຕ່ເບື້ອງດຽວ ເພື່ອເຮັດໃຫ້ຈົ່ງຊ່ອງວ່າງໃຫ້ໂຕແມວໄລ່ໂຕໜູໄດ້. ສອງ ກະຕິກາການຫຼິ້ນເນາະ ແມ່ນກຳແພງຈະຕ້ອງຟັງຄຳສັ່ງຈາກຜູ້ສັ່ງຢ່າງດຽວ ແລະ ເຮັດຈັ່ງໃດກໍໄດ້ ຜູ້ສັ່ງຈະຕ້ອງປົກປ້ອງໂຕໜູຈາກໂຕແມວ. ສາມ ຜູ້ສັ່ງຈະຕ້ອງສັ່ງດ້ວຍຄວາມ ຫຼືວ່າຄຳເວົ້າທີ່ຊັດເຈນ ເຊັ່ນຕົວຢ່າງວ່າ ຊ້າຍຫັນ, ຂວາຫັນ ກັບຫຼັງຫັນ. ເຮົາມັກ ຂວາຫັນ ເຮົາມັກ ຊ້າຍຫັນ ຖ້າວ່າກຸ່ມອາສາສະໝັກກຸ່ມໃດເນາະ ທີ່ຢາກສ້າງໃຫ້ສະມາຊິກຂອງຕົນເອງສາມາດເປັນຜູ້ນຳໄດ້, ລອງນຳໃຊ້ເກມນີ້ເນາະ ເພື່ອຝຶກເບິ່ງວ່າສະມາຊິກຂອງຕົນເອງສາມາດເປັນຜູ້ນຳໄດ້ບໍ່, ສາມາດເປັນຜູ້ຕາມໄດ້ບໍ່. ແລະ ຂ້ອຍເອງຄິດວ່າເນາະ ເກມນີ້ແມ່ນຈະສ້າງໃຫ້ທຸກຄົນສາມາດເປັນຜູ້ນຳໄດ້ ເມື່ອທີ່ວ່າເຮົາໄດ້ຮັບມອບໝາຍເຮັດໜ້າທີ່ໃດໜ້າທີ່ໜຶ່ງ ແລະ ຈະສາມາດເຮັດໄດ້ປະສົບຜົນສຳເລັດ. ຂໍຂອບໃຈ.